ຫຼັງຈາກອອກມາຈາກບ້ານສາວລີ ພີ່ນ້ອງເອີຍ ທາງວາລາກໍມາຕໍ່ເລີຍຢູ່ທາງຄອບຄົວ ທາງອ້າຍຕຸ້ມ ແລະ ທາງເອື້ອຍມີເພິ່ນ ພີ່ນ້ອງ. ໂອ້ຍ ກຳລັງໜຶ້ງເຂົ້າຍາມແລງ ພີ່ນ້ອງເອີຍ ຈຸຟືນຈຸໄຟແຫຼະ. ໂອ້ ໂຕນີ້ແປງໃໝ່ບໍ່? ໂດຍ ໂດຍ. ໂອ້ ໄປເອົາປີກໄມ້ມາໃສ່ເນາະ. ໂດຍ ເອົາປີກ. ໂອ້ ຄັກວ່າ ມັນຕ້ອງຮູ້ຈັກເຮັດແບບຊີ້ລະວະເນາະ. ໂດຍ ໂດຍ. ເຂົ້າທ່າດີເດ້ນີ້ເນາະ ພີ່ນ້ອງເອີຍ ເພິ່ນກໍໄດ້. ເອົ້າ ສະບາຍດີເອີຍ. ສະບາຍດີ. ໂອ້ ພີ່ນ້ອງເອີຍ ນັ່ງຄຸເຂົ່າລົງເລີຍພຸ້ນນະ. ສະບາຍດີລູກ. ສະບາຍດີ. ໂອ້ ພຸ້ນ ນັ່ງໃນພື້ນເລີຍເນາະ. ເອົາ ພີ່ນ້ອງເອີຍ ຫຍັບເຂົ້າມານັ່ງນຳກັນພີ້ກໍໄດ້ຕອນນີ້. ພີ່ນ້ອງເອີຍ ນັ້ນແຫຼະ. ເອົາ ພີ່ນ້ອງເອີຍ ທາງວາລາກະໄດ້ເວົ້າກັບເຈົ້າໄວ້ມື້ວານນີ້ເນາະ. ແລ້ວກະຊິໄດ້ມອບໝາຍໃຫ້ເຈົ້າ ຊື້ນ້ຳມັນແມ່ນບໍ່? ໂດຍ. ແລ້ວກະເຮັດໄມ້ໂຕທີ່ມັນຂາດເຫຼືອຫາ. ໂດຍ. ມັນມີຢູ່ 10 ໂຕບໍ່ ເຈົ້າເວົ້າ? 10 ໂຕ. ໄມ້ສີຍົວເນາະ. ສີຍົວ 10 ໂຕ. ແລ້ວກະທາງວາລາຊິໄດ້ມອບເງິນຂອງທາງແມ່ຕູ້ເດີ ໂດຍ USA ເດີ ໂດຍ ໃຫ້ເຈົ້າເນາະ. ອ້າວ ພີ່ນ້ອງເອີຍເນາະ ຕໍ່ຈາກຄລິບທີ່ແລ້ວເນາະ ຫຼັງຈາກອອກມາຈາກບ້ານສາວລີ ພີ່ນ້ອງເອີຍ ທາງວາລາກໍມາຕໍ່ເລີຍຢູ່ທາງຄອບຄົວ ທາງອ້າຍຕຸ້ມ ແລະ ທາງເອື້ອຍມີເພິ່ນ ພີ່ນ້ອງ. ໂອ້ຍ ກຳລັງໜຶ້ງເຂົ້າຍາມແລງ ພີ່ນ້ອງເອີຍ ຈຸຟືນຈຸໄຟແຫຼະ. ໂອ້ ໂຕນີ້ແປງໃໝ່ບໍ່? ໂດຍ ໂດຍ. ໂອ້ ໄປເອົາປີກໄມ້ມາໃສ່ເນາະ. ໂດຍ ເອົາປີກ. ໂອ້ ຄັກວ່າ ມັນຕ້ອງຮູ້ຈັກເຮັດແບບຊີ້ລະວະເນາະ. ໂດຍ ໂດຍ. ເຂົ້າທ່າດີເດ້ນີ້ເນາະ ພີ່ນ້ອງເອີຍ ເພິ່ນກໍໄດ້ ພີ່ນ້ອງຄອບຄົວນີ້ກໍ ສະບາຍດີ. ສະບາຍດີ ສະບາຍດີນ້ອງຕຸ້ຍ. ພາກັນເຮັດຢູ່ເຮັດກິນຫຍັງມື້ນີ້? ດັງໄຟລຸກຢູ່ທຸ່ນໆ ພີ່ນ້ອງເອີຍ ຜູ້ ທາງເມຍເພິ່ນກໍ ພາກັນເຮັດຫຍັງອັນນີ້ຫາ? ເກັບຫຍັງນະ? ເຮັດກະເບື້ອງ. ເກັບກະເບື້ອງ. ເນາະ ເອົ້າ ສະບາຍດີເອີຍ. ສະບາຍດີ. ໂອ້ ພີ່ນ້ອງເອີຍ ນັ່ງຄຸເຂົ່າລົງເລີຍພຸ້ນນະ. ສະບາຍດີລູກ. ສະບາຍດີ. ໂອ້ ພຸ້ນ ນັ່ງໃນພື້ນເລີຍເນາະ. ເອົາ ພີ່ນ້ອງເອີຍ ຫຍັບເຂົ້າມານັ່ງນຳກັນພີ້ກໍໄດ້ຕອນນີ້. ພີ່ນ້ອງເອີຍ ນັ້ນແຫຼະ. ເອົາ ພີ່ນ້ອງເອີຍ ທາງວາລາກະໄດ້ເວົ້າກັບເຈົ້າໄວ້ມື້ວານນີ້ເນາະ. ໂດຍ. ແລ້ວກະຊິໄດ້ມອບໝາຍໃຫ້ເຈົ້າ ຊື້ນ້ຳມັນແມ່ນບໍ່? ໂດຍ. ແລ້ວກະເຮັດໄມ້ໂຕທີ່ມັນຂາດເຫຼືອຫາ. ໂດຍ. ມັນມີຢູ່ 10 ໂຕບໍ່ ເຈົ້າເວົ້າ? 10 ໂຕ. ໄມ້ສີຍົວເນາະ. ສີຍົວ 10 ໂຕ. ແລ້ວກະທາງວາລາຊິໄດ້ມອບເງິນຂອງທາງແມ່ຕູ້ເດີ ໂດຍ USA ເດີ ໂດຍ ໃຫ້ເຈົ້າເນາະ 100 ເດີ ແລະ ສ່ວນອີກແມ່ທັງສອງທ່ານເພິ່ນກໍຊິຝາກໄວ້ນຳຫຼັງເດີ. ເພິ່ນກໍໄດ້ເວົ້າໄວ້ແລ້ວເດີ. ໂດຍ ເນາະ ຫາຍໃຈສະດວກແດ່ບາດນີ້ແມ່ນບໍ່? ອໍ ຊິປາດຕົວໃດອີກ? ອໍ ຊິບາກເສົາ. ເນາະ ຊິປາດເສົາເພິ່ນວ່າ ພີ່ນ້ອງເອີຍ. ກຳລັງໃຈອັນນັ້ນດີຂຶ້ນບໍ່ບາດນີ້? ດີຂຶ້ນ ເນາະ. ໂດຍ. ສະນັ້ນກະຄິດນ້ອຍຄິດໃຫຍ່ຢູ່ເນາະ. ໂດຍ. ຄິດແນວໃດວະ? ຮະ? ໄດ້ແລ້ວ. ຄິດແນວໃດຈັ່ງຊິໄດ້ເດ້ບາດນີ້ເນາະ ບາດນີ້. ໄດ້. ຮະ? ທຸກກໍຍາກ. ຊ່ຳນີ້ກໍໄດ້. ດີໃຈເນາະ. ໂດຍ. ລະຫວ່າງທີ່ອັນນ່າ ງົບມັນເບິດນີ້ ພາກັນຄິດຊິຫາຈັ່ງໃດຕໍ່ ສອງຜົວເມຍນີ້ ເວົ້າໃຫ້ຟັງດູ. ລະຫວ່າງງົບມັນເບິດຫາ ວາງແຜນຈັ່ງໃດບາດນີ້ ມີຢູ່ບໍ່? ຫາວຽກຫາຫຍັງແລ້ວ. ຮະ? ວາງແຜນໄປຫາຂຽດຊິຂາຍ ແລ້ວກໍເພີ່ມເຂົ້າມັນໄດ້ເນາະ. ໂດຍ. ກະວ່າຊິໄດ້ຢູ່ບໍ່? ວາງແຜນໄປຫາເອົາຂຽດມາຂາຍ ແລ້ວຊື້ໄມ້ນີ້ ໃນລະຫວ່າງ 10 ໂຕ ຊິໄດ້ຢູ່ບໍ່? ບໍ່ໄດ້ດອກ. ບໍ່ໄດ້ເນາະ. ໂດຍ. ຂຽດນີ້ໂລເທົ່າໃດ? ເອົາ ຖາມແດ່ ໄປຫາເຄີຍ ໂລ 20 ພັນ. ໂດຍ. ປອດ ພີ່ນ້ອງເອີຍ ຂຽດໂລ 20 ພັນ ເພື່ອຈະໄດ້ຂຽດໂລໜຶ່ງກໍ ຫ້ວຍ ບໍ່ໄດ້ທຳມະດາເດ້ເນາະ. ໂດຍ ໂດຍ. ໂອ້ ຂຽດໂລໜຶ່ງບໍ່ແມ່ນນ້ອຍໆ. ໂດຍ. ມື້ໜຶ່ງໄດ້ບໍ່ໂລໜຶ່ງ ໄປຫາເຍືອງ? ບໍ່ໄດ້ດອກ. ນັ້ນ ໄດ້ແຕ່ວ່າ ວັນຫ້າຫົກກຳນັ້ນແຫຼະ. ຫາກວາງແຜນໄວ້ວ່າຊິໄປຫາເຍືອງຂຽດ ແລ້ວຊິໄປເກັບໂຮມໄວ້ຊື້ອັນໄມ້ໂຕນີ້ທີ່ມັນຂາດຫັ້ນບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ຖ້າບໍ່ມີຂຽດລະຊິເຮັດໄດ້ຕໍ່ເອົາ? ລ້ຽງກໍຢູ່ແຫຼະ. ຮະ? ນີ້ກໍບໍ່ໄດ້ກໍຢູ່ແຫຼະ. ອໍ ກໍຢູ່ໂຕເກົ່ານີ້ເນາະ. ໂດຍ. ພີ່ນ້ອງເອີຍ ເອົາ ກໍຄືວ່າຊີ້ເດີ. ໂດຍ. ທາງແມ່ຕູ້ເພິ່ນເນາະ ກະບໍ່ແມ່ນວ່າເພິ່ນຮັ່ງເພິ່ນມີອີ່ຫຍັງດອກເດີ. ໂດຍ. ແຕ່ວ່າຕັ້ງແຕ່ເລີ່ມເລີຍທີ່ວ່າຫຼ້າມາຖ່າຍເນາະ. ໂດຍ. ແລະເພິ່ນເຫັນຄອບຄົວຊຸມເຈົ້າເນາະ ເພິ່ນກະອີ່ດູຕົນເນາະ ແລ້ວກະສົງສານເນາະ. ໂດຍ. ແລ້ວກະຝາກມາຊ່ອຍຕັ້ງແຕ່ແລກເນາະ ຈົນຮອດປັດຈຸບັນນີ້ ເພິ່ນກະຍັງ ເພິ່ນບອກວ່າ ອັນ ຊະນະກະເອົາໄປເຮັດ ແລ້ວເອົາໄປຊ່ອຍຊຸເພິ່ນແດ່ ເພິ່ນວ່າໃຫ້ມັນແລ້ວຊະ ເພິ່ນວ່າເດີ. ໂດຍ. ເພິ່ນກະອີ່ດູສົງສານຊຸມເຈົ້າເນາະ. ໂດຍ. ແຕ່ວ່າຢາກເຮັດຢູ່ ແຕ່ບໍ່ມີຕົ້ນທຶນເນາະ. ໂດຍ. ຄວາມຄິດຊິໄປຫາຂຽດເນາະ ເພາະວ່າຢູ່ບ້ານເຮົາກະຍອມຮັບວ່າບໍ່ມີການມີງານເນາະ. ໂດຍ. ບໍ່ມີບ່ອນຮັບຈ້າງຮັບບາຍເນາະ. ບໍ່ມີ. ຈັກຊິໄປເຮັດອີ່ຫຍັງເນາະ. ຍາມນີ້ເຮັດຫຍັງເອົາ ຖ້າວ່າໄປຫາຮັບຈ້າງນີ້ ມີບໍ່? ມີຄົນຈ້າງຢູ່ບໍ່? ບໍ່ມີດອກ. ບໍ່ມີ. ບໍ່ແພງ. ຮະ? ບໍ່ແພງ. ຈັກເຂົາຈ້າງເທົ່າໃດ ເຂົາໄປເຮັດນີ້? 20 30 ນີ້ແຫຼະ. ຈ້າງເຮັດຫຍັງຫັ້ນນະ? ເຂົາໄປຊ່ອຍ ເຂົາໄປຊ່ອຍໝູ່ໄດ້ບໍ່ຫຼາຍ. ໄປຊ່ອຍເຮັດຫຍັງ? ຊ່ອຍເຮັດເຮືອນເຮັດນັ້ນແຫຼະ. ໃຫ້ 20 30 ພັນນີ້. ໂດຍ. ແລ້ວໝາກພິກກໍບໍ່ພໍພີ່ນ້ອງເອີຍເນາະ. ໂດຍ. ແຖວບ້ານເຮົາກໍຄືບ້ານຊຸມເຈົ້ານີ້ ມີແຕ່ວ່າຊ່ອຍກັນ ກໍອາໄສແຕ່ເຫື່ອແຮງຊື່ໆເນາະ. ໂດຍ. ບໍ່ມີເງິນມີຄຳອີ່ຫຍັງໃຫ້ເນາະ. ໂດຍ. ກໍຄືແບບເຂົາມາຊ່ອຍເຈົ້ານີ້ແມ່ນບໍ່? ໂດຍ. ໂດຍ. ພໍເຈົ້າ ອັນ ໄປຊ່ອຍເຂົາ ເຂົາກໍມາຊ່ອຍເຈົ້າ. ໂດຍ. ຈັ່ງຊີ້ບໍ່? ແມ່ນບໍ່? ແມ່ນແຫຼະ. ກໍຍັງໂອເຄຢູ່ສ່ຳນີ້ເນາະ. ໂດຍ. ໂດຍ ໂດຍ. ເອົ້າ ຈັ່ງໃດກະເງິນກ້ອນນີ້ເນາະ. ໂດຍ. ທາງວາລະຊິມອບໃຫ້ນີ້ເດີ. ໂດຍ. ກຳຊັບໜັກໜາເດີ. ໂດຍ. ຄືໝາຍຄວາມວ່າເຈົ້າຕ້ອງໄປຊື້ນ້ຳມັນມື້ອື່ນແມ່ນບໍ່? ໂດຍ ໂດຍ. ວາລະຊິໃຫ້ 100 ເດີ ຄືວ່າ 1 ລ້ານເນາະ ກັບອີກ 1 ແສນເດີ. ໂດຍ. ແລ້ວເຮັດໃດຮູ້ບໍ່ ຄືເຮົາເວົ້າກັນວານນີ້ ໃຫ້ເຈົ້າໄປຊື້ປານິນທີ່ເພິ່ນແຊ່ແຂງໄວ້ຫັ້ນ. ໂດຍ ໂດຍ. ຊື້ປານິນນັ້ນແຫຼະ. ໂດຍ ເອົາມາເຮັດໃຫ້ສູ່ເພິ່ນກິນນຳແດ່ເດີ. ໂດຍ. ແຕ່ວ່າຫ້າມໄປຊື້ອັນໄກ່ຫຍັງກະມາຂ້າເດີ ເພາະວ່າເງິນຂອງແມ່ຕູ້ນີ້ ເຂົ້າໃຈນະ? ໂດຍ. ບໍ່ໃຫ້ ແຕ່ວ່າເຂົາຢາກໄດ້ຂອງກິນແຫຼະ ມີແຕ່ລົງໄປຊື້ເອົາໂຕທີ່ອັນເພິ່ນເຫັນມັນຕາຍແລ້ວຫັ້ນນະ ວ່າຊັ້ນຊະ ໄກ່ແຊ່ແຂງວ່າຊີ້ກໍມີເດີ ໄກ່ແຊ່ແຂງຢູ່ຈຸດສຸມເນາະ. ໂດຍ. ເອົາມາເຮັດ ຊື້ຈັກສອງໂຕກໍໄດ້ ເອົາມາເຮັດມາລາບຫຍັງໃຫ້ເພິ່ນກິນເດີ ມາຕົ້ມມາແກງເນາະ. ໂດຍ. ໂດຍ. ຄ່າເພິ່ນບາກອັນນີ້ເດີ. ໂດຍ. ກະອັນນີ້ກະເປັນຈຸດປະສົງຂອງເພິ່ນ ແລະເພິ່ນກະກຳຊັບບອກມາວ່າ ເງິນຂອງເພິ່ນຫ້າມເອົາໄປຊື້ສັດເອົາມາຂ້າ ແມ່ນບໍ່? ໂດຍ. ຄືເງິນເພິ່ນນີ້ເງິນບໍລິສຸດເນາະ ເງິນບໍລິສຸດແທ້ໆເລີຍ ເງິນແບບວ່າໄດ້ມາຈາກອັນຈິດໃຈຂອງເພິ່ນທີ່ວ່າຢາກໂມທະນາເດີ ໂດຍ. ນຳຊຸມເຈົ້າ. ພີ່ນ້ອງເອີຍ ຄືເຮົາເວົ້າເນາະ ເຂົ້າໃຈເນາະ? ໂດຍ. ເຂົ້າໃຈແລ້ວ ທາງວາລະຊິໄດ້ມອບເງິນໃຫ້ເດີ. ໂດຍ. ໂດຍ ແລະກະມີແຕ່ລົງມືປະຕິບັດເນາະ. ໂດຍ. ແຕ່ວ່າໃນສ່ວນອີກ 200 ເນາະ ທາງຜູ້ໃຫຍ່ອີກສອງທ່ານ ເພິ່ນກໍວ່າຊິຝາກມານຳຫຼັງເດີເນາະ. ຖ້າເພິ່ນຝາກກະ ເຮົາກໍດີໃຈເນາະ ຖ້າເພິ່ນບໍ່ທັນໄດ້ຝາກກະ ເພາະວ່າຄືວາລະເວົ້າແຫຼະເນາະ. ໂດຍ. ເພິ່ນບໍ່ທັນໄດ້ຝາກກະ ເພິ່ນຍັງບໍ່ວ່າງເນາະ ຫຼືວ່າ ເງິນຄຳເພິ່ນກໍບໍ່ທັນໄດ້ອອກວ່າຊີ້ນະ. ເພິ່ນກໍບໍ່ແມ່ນເພິ່ນຮັ່ງເພິ່ນມີຄືວ່າລາວເວົ້າຫັ້ນແຫຼະ ເພິ່ນກໍຕ້ອງທຳມາຫາກິນເນາະ ເປັນອັນພະນັກງານເນາະ ຮັບຈ້າງເຂົາຄືກັນ ເພື່ອຈະໄດ້ມາຊ່ອຍຊຸມເຈົ້ານີ້ເດີ. ໂດຍ ຍົກຕົວຢ່າງຄືແມ່ທ່ອນແກ້ວນີ້ເນາະ ເພິ່ນເຮັດວຽກສອງກະຜູ້ໃດ ກະຄາບເວັນນີ້ກໍເບິດມື້ ມາຕໍ່ອີກຕອນແລງຈົນຮອດ 8 ໂມງແລງພຸ້ນ ເພິ່ນຈັ່ງໄດ້ເລີກງານເນາະ. ເພິ່ນລຳບາກໄດ໋ ບໍ່ແມ່ນວ່າເພິ່ນບໍ່ລຳບາກໄດ໋ ເພື່ອຊິໄດ້ເງິນມາທຸກດອນນີ້ ເຂົ້າໃຈບໍ່ເນາະ? ຄວາມລຳບາກນີ້ບໍ່ມີແຕ່ຊຸມເຈົ້າໃດ໋ ຊຸມເພິ່ນທີ່ຜູ້ຫາເງິນກໍລຳບາກອີ່ຫຼີໃດ໋ ແມ່ນບໍ່ແຫຼະ? ບໍ່ແມ່ນວ່າຊິໄດ້ມາງ່າຍໆໄດ໋ຫາເນາະ. ແລະກະໜຶ່ງມາ ໃຫ້ຄິດເຖິງເພິ່ນນຳແດ່ ບຸນຄຸນຂອງເພິ່ນເດີ. ຍາມຫຼັບຍາມນອນກະໄຫວ້ພະພາວະນາໃຫ້ເພິ່ນຢູ່ດີມີແຮງ. ເພິ່ນກໍບໍ່ໄດ້ຫວັງຕ້ອງການອີ່ຫຍັງນັ້ນນະ ແຄ່ຂອບມົກຂອບໃຈເພິ່ນ ອັນໃຫ້ພອນເພິ່ນ ໃຫ້ເພິ່ນຢູ່ດີມີແຮງເນາະ. ໂດຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ເພິ່ນອັນລ່ຳລວຍເງິນທອງ ປາສະຈາກໂລກໄພໄຂ້ເຈັບເນາະ. ໃຫ້ພອນເພິ່ນເນາະ ເພິ່ນກໍບໍ່ໄດ້ຕ້ອງການອີ່ຫຍັງມາກມາຍຈາກຊຸມເຈົ້າດອກເດີ. ຂໍແຕ່ຊຸມເຈົ້າເປັນຄົນດີ ເພິ່ນກໍພໍດີໃຈໄປນຳເນາະ ເພິ່ນກໍພໍໃຈແລ້ວສ່ຳນັ້ນນະ. ຕັ້ງໃຈທຳມາຫາກິນ ລ້ຽງລູກລ້ຽງເຕົ້າຕໍ່ ເຫັນຊຸມເຈົ້າມີເຮືອນມີຊານ ຫຼົບແດດຫຼົບຝົນໄດ້ ເພິ່ນແຮ່ງດີໃຈນຳ. ເຫັນວ່າເພິ່ນຊ່ອຍມານີ້ກໍຢາກຊ່ອຍ ຢາກໃຫ້ຊຸມເຈົ້າມີອະນາຄົດທີ່ດີຂຶ້ນນັ້ນແຫຼະເດີ. ເອົາ ບັກຫຼ້າຊິໄດ້ມອບເງິນເລີຍເດີ 2,100,000 ເນາະ. ໂອເຄ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ທາງບັກຫຼ້າກໍຊິໄດ້ມອບເງິນ 2,100,000 ເດີ. ນີ້ກໍເປັນເງິນ 100 ເດີ ໂດລາ. ບັກຫຼ້າໃຫ້ເຕັມໆເລີຍ. ເອົາ ໂດຍ ຂອບຄຸນ ຂອບຄຸນ ແມ່ທ່ອນແກ້ວ ເອີຍ ແມ່ຕູ້ USA ແມ່ຕູ້ USA ຊ່ວຍເຫຼືອຂ້ອຍ ຂ້ອຍກໍທຸກຍາກ ຂ້ອຍດີໃຈ ໃຫ້ລ່ຳໃຫ້ລວຍ. ແມ່ທ່ອນແກ້ວ ຊ່ວຍເຫຼືອຂ້ອຍ ຂ້ອຍທຸກຍາກ. ໂດຍ ດີໃຈ ຂ້ອຍກໍດີໃຈຫຼາຍໆ. ເຈົ້າ ໂດຍ ເຈົ້າກໍຊ່ວຍເຫຼືອຂ້ອຍ ຂ້ອຍກໍດີໃຈ. ເຈົ້າໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ອາຍຸເຈົ້າໃຫ້ມັນຍືນເດີ ຊ່ວຍເຫຼືອຂ້ອຍ. ສາ ສາທຸເດີແມ່ຕູ້. ເອົາ ໂອ້ຍ ສາທຸ ສາທຸ ແມ່ຕູ້. ໂດຍ ແມ່ຕູ້ USA ເນາະ ແມ່ຕູ້ USA ຊ່ວຍເຫຼືອຂ້ອຍ. ກໍດີໃຈແລ້ວ ຂ້ອຍກໍດີໃຈ ໃຫ້ລ່ຳໃຫ້ລວຍ. ສາທຸ ສາທຸເນາະ. ອ້າວ ພີ່ນ້ອງເອີຍ ດີໃຈນຳເນາະ ຊິໄດ້ຕໍ່ເຕີມເຮືອນໃຫ້ມັນແລ້ວເນາະ. ໂດຍ ເນາະ ພີ່ນ້ອງເອີຍ ກໍຢາກໃຫ້ເຮືອນເພິ່ນນີ້ແຫຼະ ໃຫ້ມັນລຸກໃຫ້ຫຍັງ ແລ້ວຫຼືບໍ່ແລ້ວກໍຈັ່ງວ່າກັນໃໝ່ອີກບັດທີໜຶ່ງເນາະ. ໂດຍ ເທື່ອໜ້າເທື່ອໃນ. ເອົ້າ ພີ່ນ້ອງ ທາງນາຍບ້ານເພິ່ນກໍຈັກຍ່າງມາຫຍັງ ຖືຖົງມາ. ສະບາຍດີອີກທີໜຶ່ງນາຍບ້ານ. ເຈົ້າ ສະບາຍດີເຈົ້າ. ອໍ ຖົງຫຍັງອັນນີ້ຮະ? ຊີ້ນງົວນັ້ນແຫຼະ. ຮະ? ມາຝາກຊີ້ນງົວໃຫ້ທາງບ່າວຫຼ້ານີ້ແຫຼະ. ປາດ ພີ່ນ້ອງເອີຍ ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ເອົ້າ ໂອ້ ຂອບໃຈເດີນາຍບ້ານເດີ ໃຫ້ຢູ່ດີມີແຮງເນາະ. ເພິ່ນມີຂອງມາຝາກອີກ ພີ່ນ້ອງເອີຍ ນ້ຳຈິດນ້ຳໃຈເນາະ. ໂດຍ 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 ໂດຍ. ເອົ້າ ພີ່ນ້ອງເອີຍ ຂອບໃຈເດີນາຍບ້ານເດີ. ໂດຍ ເຈົ້າ. ໂອ້ ເບິ່ງ ພີ່ນ້ອງເອີຍ ເຮັດໄດ້ຫຼາຍບາດນີ້. ບໍ່ ຮະ? ເງິນທອງບໍ່ເອົາ. ບໍ່ເອົາເງິນທອງ. ບໍ່ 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 ນ້ຳໃຈຊື່ ໆ. ນ້ຳໃຈເນາະ. ໂດຍ ໂດຍ ໂດຍ. ໂອ້ຍ ຂອບຄຸນ ຂອບຄຸນຫຼາຍໆເດີ. ເຈົ້າ. ເອົ້າ ຂອບຄຸນ ຂອບຄຸນຫຼາຍໆ. ເອົ້າ ກະມື້ນີ້ມາມອບເງິນໃຫ້ເພິ່ນເດີ. ໂດຍ ນາຍບ້ານ. ໂດຍ ໂດຍ. ດີມົກດີໃຈນຳເພິ່ນ ແລ້ວກະມື້ອື່ນນີ້ຊິໃຫ້ເພິ່ນເຂົ້າໄປຊື້ນ້ຳມູກນ້ຳມັນ ເອົາມາເລື່ອຍໄມ້ໃນໂຕທີ່ມັນຄ້າງຄາຢູ່ເດີ. ໂດຍ ໂດຍ ໂດຍ. ແລ້ວກະເອົາມາ ອັນ ໃຫ້ເຂົາບາກອັນນີ້ເດີ. ໂດຍ ໂດຍ ໂດຍ. ບາກເສົາເນາະ. ໂດຍ. ເຮັດໃຫ້ມັນແລ້ວຊະ ຄືຄ້າງຫັ້ນນະ ຊິຍົງຊິຍົວເດີ. ໂດຍ ໂດຍ. ໂດຍ. ເສົາກ່ອນ. ບາກເສົາກ່ອນບໍ? ໂດຍ. ແລ້ວຈັ່ງໄປບາກໄມ້ໂຕທີ່ມັນຂາດເອົາມາໄວ້ເດີ. ຊິຍົວລະວ່າມັນຂາດ. ໂດຍ ໂດຍ. ກໍມີຂາດເທົ່ານັ້ນບໍນາຍບ້ານ? ໂດຍ ໂດຍ ຍັງຂາດຊິຍົວແຫຼະ. ແລ້ວກໍແປດກໍຍັງບໍ່ທັນວ່ານະ. ແລ້ວກໍຍໍໄດ້ເລີຍເນາະ. ຍໍໄດ້ເລີຍ. ເພາະວ່າແທ່ງເສົາເຮົາກໍຊື້ໃຫ້ແຫຼະ. ໂດຍ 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 ໂດຍ. ແທ່ງເສົາກໍເປັນເງິນຂອງແມ່ຕູ້ເດີ ທາງ USA ເດີ. ໂດຍ. ເພິ່ນຊື້ໃຫ້ຮຽບຮ້ອຍແລ້ວເນາະ. ກໍໄດ້ແຫຼະ. ໂອ້ ໄດ້ແທ່ງເສົາໄດ້ຫຍັງຫຼາຍບາດ ນີ້ແຫຼະ. ຍົກ ມີແຕ່ຍໍຂຶ້ນເລີຍບາດເນາະ. ໂດຍ ໂດຍ ໃນມື້ຍໍຫາ ຖ້າເກີດວ່າເພິ່ນຝາກມາທັນ ໂດຍ ທາງວາລາກໍຊິມອບໃຫ້ເຈົ້າໄປຊື້ປູຊື້ປາຄືເກົ່າຫັ້ນແຫຼະເດີ. ໂດຍ ເອົາມາເຮັດໃຫ້ທາງຊາວບ້ານກິນເນາະ. ໄດ້ກິນນ້ຳ ເພາະວ່າການຍໍເຮືອນນີ້ໃຊ້ຄົນຫຼາຍເດ້. ໂອ້ ເນາະ ໃນບ້ານເນາະ. ໂດຍ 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 ແມ່ນ 20 30 ຄົນພຸ້ນແຫຼະເນາະ 20 ປາຍເນາະ. 20 ປາຍພຸ້ນແຫຼະ. ຍໍມັນ ສະນັ້ນມັນກະ ໂດຍ ຖ້າບໍ່ໃຊ້ຄົນຫຼາຍມັນກະຢ້ານມັນເກີດເຫດ ແລະ ທັບກັນເນາະ. ຢ້ານອັນຕະລາຍ ອັນຕະລາຍເນາະ. ເພາະວ່າເຄີຍເຫັນທີ່ຜ່ານມາ ພີ່ນ້ອງເອີຍ ຕ້ອງໃຊ້ຄົນຫຼາຍ. ໂດຍ ໂດຍ ຍໍເຮືອນເນາະ. ຄັນພໍໄດ້ຍໍຂຶ້ນແລ້ວ ໃສ່ຄືໃສ່ຄາງຫຍັງຮຽບຮ້ອຍນີ້ ມີແຮງໄດ້ບັດນີ້ ຂ້ອຍກໍໄດ້. ໂດຍ ຂ້ອຍກໍມີແຮງ ດີໃຈນຳເຈົ້າແຫຼະ. ດີໃຈ ໂດຍ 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 ນີ້ກໍດີອົກດີໃຈ ກໍຍັງມາຊ່ວຍເຫຼືອທັງຄົນຄອບຄົວຄົນທຸກຍາກ. ໂດຍ ເນາະ ກໍດີອົກດີໃຈນຳ. ອໍ ເຮົາກໍດີໃຈເນາະ. ໂດຍ ທີ່ໄດ້ ໂດຍ ອັນຂອງຝາກ. ໂອ້ຍ ບໍ່ມີຫຍັງຊິຕອບບຸນແທນຄຸນເດີໃນບາດນີ້ເນາະ ເນາະ. ໂອ້ ໂດຍ ໂອເຄເນາະ. ເຈົ້າ ຂອບໃຈຫຼາຍໆເດີໃນບ້ານເດີ. ໂດຍ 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 ມື້ໜ້າມື້ໃນ ໂດຍ ໂດຍ ອັນຊິໄດ້ຫາຂອງມາຝາກເພິ່ນອີກ ພີ່ນ້ອງເອີຍ. ຈັກຊິຫາຫຍັງມາຝາກເນາະ ທາງວາລາກໍໄດ້ ຄິດເບິ່ງກ່ອນ ພີ່ນ້ອງເອີຍ. ເພາະວ່າກໍຊິໄດ້ຊື້ເປັນເຂົ້າຕົ້ມຂະໜົມຫັ້ນແຫຼະເນາະ. ໂດຍ ບໍ່ເປັນຫຍັງນະເຮີ້ຍ ພີ່ນ້ອງເອີຍ. ເອົ້າ ມີແຕ່ຈິດນ້ຳໃຈດຽວກັນນະ ຮັກແພງໃນໃຈສະເໝີ. ໂອ້ ເພິ່ນຮັກແພງນະ ພີ່ນ້ອງເອີຍເນາະ. ນີ້ກໍດີອົກດີໃຈ ຊ່ວຍເຫຼືອພໍ່ແມ່ປະຊາຊົນບ້ານເຮົາກໍ ໂອ້ ກໍຍິນດີຕ້ອນຮັບ. ໂດຍ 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 ໂອ້ຍ ຂອບໃຈ ຂອບໃຈນາຍບ້ານ. ໂດຍ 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 ອັນປະເສີດ ພີ່ນ້ອງ ປະເສີດອີ່ຫຼີ ພີ່ນ້ອງເອີຍ ພາລູກບ້ານເຮັດເຮືອນ ໂດຍ ເຮັດຊານໃຫ້ຄອບຄົວຄົນທຸກຍາກເນາະ. ໂດຍ ຫາຍາກໃດ໋. ໂດຍ ນາຍບ້ານແບບເຈົ້ານີ້ເນາະ. ເຈົ້າ ເຈົ້າ ເຫັນບ້ານອື່ນນີ້ເຂົາບໍ່ໄດ້ສົນໃຈໃດ໋. ແມ່ນ ວ່າຄອບຄົວຄົນທຸກຍາກນີ້ເນາະ. ໂດຍ ມີແຕ່ວ່ານາຍບ້ານນີ້ແຫຼະ ພີ່ນ້ອງເອີຍ ຄືວ່າໃຈດີສຸດໆເລີຍເນາະ. ໂດຍ ສຸດຍອດເລີຍເນາະ. ສູ້ໆເດີນາຍບ້ານກໍເດີ. ໂດຍ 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 ໂອ້ຍ ພີ່ນ້ອງເອີຍ ຈະຊິເຮັດຈັ່ງໃດ ຄວາມດີຄວາມງາມຂອງເພິ່ນ ພີ່ນ້ອງເອີຍເນາະ. ໂດຍ ເຈົ້າວ່າດີໃຈບໍ່? ດີໃຈ ດີໃຈ ທີ່ມີນາຍບ້ານແບບຊີ້. ຮະ? ດີອົກດີໃຈແລ້ວ ມີນາຍບ້ານແບບລາວນີ້ດີໃຈຢູ່ບໍ່? ດີໃຈ ເນາະ. ໂດຍ ລາວຊ່ວຍອີ່ຫຼີເດ້ເນາະ. ໂດຍ ຊ່ວຍອີ່ຫຼີເນາະ ພີ່ນ້ອງ ພາລູກບ້ານເຮັດເນາະ ຈົນໄດ້ເສົາໄດ້ໄມ້ໄດ້ອັນນັ້ນເນາະ. ໂດຍ ນັບແຕ່ໄມ້ອັນນັ້ນກໍໄມ້ໃນບ້ານນີ້ແຫຼະ ຊ່ວຍເພິ່ນ. ໄມ້ນະແມ່ນເບິດບໍ່ຂອງລາວຫວາ? ໂດຍ ອັນໄມ້ເສົາອັນໃດ? ໂດຍ ໄມ້ລາວເບິດເນາະ. ໂດຍ ໂອ້ ລາວລົດໄຖໃຫ້ອີກບໍ່ຈັກ ມອບລົດໄຖໃຫ້ໄປແກ່ໄມ້ມາອີກບໍ່ຈັກ. ໃຫ້ລົດໄຖ. ປອດໂທ້ ໃຈດີອີ່ຫຼີເນາະ. ໂດຍ ເອົາ ໃຫ້ເຈົ້າຢູ່ດີມີແຮງໃນບ້ານເດີ. ໂອ້ຍ ເຈົ້າ ດີມຸກດີໃຈນຳທາງອ້າຍຕູມກໍໄດ້ເນາະ. ໂດຍ ເອົາ ພີ່ນ້ອງເອີຍ ທາງວາລາກະບໍ່ມີຫຍັງຫຼາຍ ມື້ນີ້ກະ ໂດຍ ໄດ້ມາເຮັດພາລະກິດເສັດສິ້ນເນາະ ກໍຄືວ່າໄດ້ມອບເງິນຕາມຈຸດປະສົງຂອງທາງແມ່ເພິ່ນແລ້ວເນາະ. ກໍຂໍໃຫ້ທາງແມ່ຕູ້ເພິ່ນເນາະ ມີແຕ່ຄວາມສຸກຄວາມຈະເລີນເນາະ ປາສະຈາກໂລກໄພໄຂ້ເຈັບເນາະ ໃຫ້ມີອາຍຸໝັ້ນຂວັນຍືນເນາະ ລ່ຳລວຍເງິນທອງເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ຈະເລີນໃນໜ້າທີ່ການງານ ຈະເລີນໃນສິນໃນທຳ ພີ່ນ້ອງເອີຍເນາະ. ບຸນຮັກສາເທວະດາຄຸ້ມຄອງເຈົ້າເດີແມ່ເດີ ສາທຸ ສາທຸເນາະ. ອ້າວ ພີ່ນ້ອງເອີຍ ອີຫຍັງອີກບາດນີ້ ໝາຄາບອີຫຍັງແລ່ນມາທາງນີ້ພຸ້ນ. ໂອ້ ມາແຕ່ໃສອີກເນາະບາດນີ້ພຸ້ນ. ໝາໃຜໂຕນີ້ຮະ ພຸ້ນ ຄາບແລ່ນໄປພຸ້ນລະພີ່ນ້ອງ. ເອົ້າ ຂຶ້ນເທິງເຮືອນເລີຍນະ ໝາເຈົ້າບໍ່ນະ? ຮະ ໄລ່ລົງຕິ ບໍ່ແມ່ນໝາ ບໍ່ແມ່ນໝາເຈົ້າ ມັນຈະຂຶ້ນເທິງເຮືອນ ຄາບຫຍັງໄປກິນນີ້ນະ. ເອົາໄປເບິ່ງດູພີ່ນ້ອງເອີຍ ແປກລະພີ່ນ້ອງ ເລກໝາວ່າຈັກບາດນີ້. ເອົາ ງົງເລີຍ ເອົາໄປເບິ່ງດູ ວັນຈັນບໍ່? ມື້ນີ້ເລກອອກແລ້ວເນາະ. ໝາຄາບຊີ້ນແລ່ນມານີ້ພີ່ນ້ອງເອີຍ ຈັກມັນຄາບຫຍັງ ແລ່ນມາຂຶ້ນເຮືອນໃສ່ເພິ່ນນີ້. ໂອ້ ນີ້ ນີ້ ໂອ້ ງົງເລີຍພີ່ນ້ອງເອີຍ ຄາບຫຍັງຂຶ້ນ ມັນຄາບຊີ້ນມາໃຫ້ເຈົ້າແລ້ວນີ້ຫາ ໄປເອົາເດ້ເທິງພຸ້ນ. ແລ່ນຂຶ້ນເທິງເຮືອນລິບໆເນາະ ງົງເລີຍ ບໍ່ແມ່ນໝາເຈົ້າຂອງອີກ ແລ້ວ ພີ່ນ້ອງເອີຍ. ເອົ້າ ໂອເຄເດີ ກໍແປກຢູ່ໄດ໋ພີ່ນ້ອງເອີຍ ໝາຄາບຊີ້ນມາໃຫ້ ທັງໆທີ່ບໍ່ແມ່ນເຈົ້າຂອງ ກ້ອນຊີ້ນມັນຄາບກິນນີ້ເນາະ. ເອົາ ໂອເຄເດີ ທາງວາລາກໍຊິໄດ້ຂໍຕົວລ່ຳລາກ່ອນເດີນາຍບ້ານເດີ. ໂດຍ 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 ມື້ອື່ນກໍຊິໄດ້ເຂົ້າມາຕິດຕາມເບິ່ງທາງຄອບຄົວສາວລີ ເພິ່ນເຮັດອັນນ້ຳບາດານຕໍ່ເດີ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິໄດ້ ຈົບລົງກ່ອນ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.